ເຮືອນໃຜຢູ່ທາງຫຼັງ? ເຮືອນບັກດີຢູ່ທາງຫຼັງ. ແມ່ນເນາະ. ທາງຫຼັງຄືເກົ່າ. ນີ້ເຮືອນໃຜເຮັດ? ອັນນີ້ເຮືອນລູກສາວຫຼ້າ ລູກສາວຈຸລາ ກຳລັງເຮັດ. ເຮີ້ຍ ເຈົ້າບໍ່ຈື່ຫຼານເຈົ້າບໍ່ນີ້? ສະບາຍດີ. ອ້າວ ລູກ ອ້າຍພໍ່ທຸກຄົນນະຄືກັນເດີ. ລູກຊາຍຫຼ້າເພິ່ນ ມາຄົນດຽວ ມາຫຼິ້ນນຳ. ບ່າຍ 2 ກໍໄປເຮັດວຽກແລ້ວ. ເຮັດຢູ່ບ່ອນໃດ? ເຮັດຫຍັງ? ຢູ່ວຽງຈັນໄດເຊັນເຕີ. ມາແຕ່ໄທ ມາອອກບູດກັບຫົວໜ້າຢູ່ນະ. ເອີ ມາວຽກ ມາຂາຍຂອງຢູ່ນີ້ ກໍເລີຍວ່າມີເວລາວ່າງແດ່ ກໍເລີຍເຂົ້າງານຊ້າແດ່ ກໍເລີຍມາ. ມາໄດ້ 3 ວັນແລ້ວ. ແມ່ນ ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງບໍ່ທັນກິນ. ມາ ຢ້ານບໍ່ທັນ ກໍເລີຍມາເລີຍ. ສະບາຍດີຢູ່ບໍ່? ສະບາຍດີ. ບໍ່ໄດ້ພໍ້ກັນດົນນະເນາະ ຕັ້ງແຕ່ວ່ານ້ອງ 10 ປີພຸ້ນທຸກຄົນ. ຕອນນີ້ກໍມີ 20 ປີແລ້ວ. 20 ປີແລ້ວ. ລົດໃຜນີ້? ລົດຈຸລາ. ໂອ້ ມີລົດສອງຄັນ ຄັນນີ້ບໍ່ມີໃຜຂັບ ຂ້ອຍເລີຍໄປຈອດໄວ້ລົດໜຶ່ງ. ບໍ່ໄດ້ເຈີກັນດົນແລ້ວທຸກຄົນ. ເອີຍ ເອີ ເອີ. ອາ ຫຼອດຢູ່ໃສສາວພວກຕອນນະ? ໝາມັນຫຍອກທຸກຄົນ. ຫຼອດຢູ່ໜອງຄາຍ. ຫຼອດແຫຼະຢູ່ໜອງຄາຍ ກໍຊິມາຢູ່ ໂທມາເມື່ອວານນີ້. ດຽວຄັນນີ້ມາ ມື້ໃດ? ເອີ ເອີ ຈິງມັນຢູ່ນີ້ຕິບໍ? ໃສ ຢູ່ໃສ? ມັນມາລ້າງຖ້ວຍເຂົາຢູ່ຫັ້ນ. ອອກກຳຫຼືວ່າມີອ້າຍອອກ? ຍັງ ຍັງ. ຢູ່ທາງຫຼັງບໍ? ເອີ ຢູ່ທາງຫຼັງ ໄປທາງນີ້. ດຽວຊິໄປກ່ອນ ຈັກໜ່ອຍມາເດີ. ປ້າເສື້ອຜ້ານີ້. ທາງຫຼັງ. ຄືວ່າຍັງມິດຢູ່. ໂທລະສັບຢູ່. ແມ່ນ. ກັບວັນທີ 9 ກັບໄທພຸ້ນລະ. ໄດ້ມີໂອກາດມາກໍໄດ້ມາ. ສະບາຍດີຢູ່ບໍ່? ອ້າຍພໍ່ບໍ່ນ້ອມທຸກຄົນ. ແລ້ວເຂົາກໍເຮັດງານບ່າຍ 2 ພຸ້ນ ເຮັດງານບ່າຍ 2 ແມ່ນ ຂາຍຈົນຮອດວັນທີ 9. ປາກ້ວຍ ຮະ ຢູ່ວຽງຈັນໄລເຊັນເຕີ. ແມ່ນ ຢູ່ຕະຫຼາດເຊົ້າ. ສະບາຍດີ ສະບາຍດີ. ເອົາບໍ່ເລີຍໂທໃສ່ຊ້ຳ ພາເອົາມາ ພາເອົານີ້ນະ. ແມ່ນ ເຮືອນໃຜເດນີ້? ເຮືອນເອື້ອຍ. ອໍ ເອີ ແລ້ວເມຍມັນກໍຢູ່ກຳຢູ່ນີ້ ເຮືອນເອື້ອຍນີ້. ສະບາຍດີ. ມັນຍັງບໍ່ໄດ້ກິນເຂົ້າ ຂ້ອຍວ່າ ເອີ ເພິ່ນຢູ່ພຸ້ນ ຕາກເຄື່ອງແລ້ວກ່ອນ ຂ້ອຍວ່າ ເອີ ພໍດີກິນເຂົ້າເລີຍ. ກຳຢູ່. ທັນຕື່ນບໍ່? ໂອ້ ບໍ່ໄດ້ມາດົນແລ້ວເນາະທຸກຄົນ. ສະບາຍດີ. ມານັ່ງລູກ ນັ່ງກິນເຂົ້ານຳອາ. ລູກໃຜນີ້? ລູກໃຜນີ້? ລູກອ້ອຍ. ແມ່ນລູກເພິ່ນບໍ່ນີ້? ກິນເຂົ້າລູກກິນ. ບໍ່ໄດ້ໂທໃສ່ບັນຫາຊ້ຳ ໃຜຊ້ຳອາຕຸ້ຍ. ດຽວຊິໂທຫາລາວໃຫ້ ລາວເວົ້າຢູ່ວ່າໂທຫາ. ໂທຫາໃຜ? ໂທຫາພໍ່ເຈົ້າ. ບອກອ້າຍອອດດີໂທໃສ່ ບອກ ຢູ່ກຳລະຈັກວັນນີ້? ເອົາ ກໍສາມຄືນຢູ່. ສາມຄືນ. ສາມຄືນແລ້ວແມ່ນບໍ່? ສາມຄືນ. ເຂົ້າມື້ຄ່ຳໜຶ່ງ. ສາມຄືນສີ່ມື້ນີ້. ຫ້ວຍ ຖືທ້ອງມາແນວນີ້. ກິນໄໝລູກ ກິນເຂົ້າ ກິນເລີຍ. ປີ້ງຊີ້ນ ເຂົາປີ້ງມື້ອັນເຊົ້ານີ້ແຫຼະ. ເຮີ້ຍ ເຂົາໄປເອົາ. ບ່າວນ້ອມກໍເດີນທາງມາຮອດບ້ານພໍ່ ບ້ານເກີດພໍ່ເນາະທຸກຄົນ. ໂພສົມບູນ ນະຄອນຫຼວງວຽງຈັນເນາະທຸກຄົນ. ແຕ່ກ່ອນມາເນາະ ມາເປັນປ່າ ແຖວນີ້ເປັນປ່າເບິດທຸກຄົນ ເປັນປ່າໄປ. ມາລອບນີ້ປ້າເນາະ ພໍຢາກວ່າ 10 ກວ່າປີພຸ້ນແຫຼະເນາະທຸກຄົນ. ຕັ້ງແຕ່ວ່ານ້ອມ 10 ປີພຸ້ນເດ້ 10 ປີ 11 ປີເນາະທຸກຄົນ. 10 ປີ 11 ປີ. ນີ້ເຮືອນໃຜເຮັດໃໝ່ນີ້? ເຮືອນໃຜນີ້? ລູກສາວຫຼ້າ. ໂອ້ ບໍ່ທັນເຫັນໜ້າ. ຂີ່ລົດຫຍັງມາ? ຕະກອກ. ຈັກໂມງເຂົ້າວຽກ? ບ່າຍນິດໆ. ມາກັບເຖົ້າແກ່? ແມ່ນ ນອນຢູ່ໂຮງແຮມຢູ່ປະຕູໄຊ. ບັດມື້ໃດກັບ? ກັບວັນທີ 9 ຍັງ ກັບວັນທີ 9 ຍັງຊິມາງານ ແມ່ນ ຂາຍງານບຸນຊ່ວງເຮືອນຳ ຂາຍທອດມັນ. ຂາຍຢູ່ວຽງຈັນເຊັນເຕີ. ຂາຍຂອງນະບໍ? ມັນເປັນບູດ ມັນເປັນຫຼາຍຮ້ານ. ແມ່ນ ຫຼາຍຮ້ານມາໂຮມກັນ. ມັນເປັນບູດນ້ອຍ ຄັນບູດໃຫຍ່ມາລອບແລກກະແມ່ນຂອງຫຼາຍ ອາຫານໄທ. ເຮັດເອງເລີຍເນາະ. ມາຕອນຕັ້ງແຕ່ 10 ປີເນາະ ຖ້າຈຳບໍ່ຜິດທຸກຄົນ. ເຈົ້າຊື່ຫຍັງເກາະ? ບໍ່ຈື່. ນຸ້ຍຫວາ? ນຸ້ຍ ຢ້ານຊື່ນຸ້ຍແລ້ວ. ຂ້ອຍລູກຊາຍຫຼ້າ. ຜູ້ເສຍຫັ້ນເດ? ຜູ້ເສຍກໍແມ່ນອ້າຍຂ້ອຍ. ໝໍຫຍັງເກາະ? ໝໍແດ່. ໝໍນະ ໝໍບໍ່ຄ່ອຍເວົ້າ ບໍ່ຄ່ອຍຫຍັງດອກໝໍນະ. ໝໍບໍ່ເຄີຍ ແມ່ນ ບໍ່ເຄີຍປາກ. ໝໍເປັນຄົນບໍ່ປາກໝໍນະ. ໝໍຊິເສຍ ໝໍຍັງບໍ່ເວົ້າກັບໃຜ. ໝໍບໍ່ໄດ້ເວົ້ານຳ ໄປຫຼິ້ນນຳມັນກໍບໍ່ຄ່ອຍເວົ້າ ໄປແບບງຽບໆ. ໂອ້ ມີເງິນມີທອງ ພາລາວມາຫຼິ້ນກ່ອນ. ລອບໜ້າກໍພາລາວໄປຫຼິ້ນໄທ. ລາວຢູ່ໄທຫວາ? ແມ່ນ ຢູ່ໄທ ຜົວໄທ ໄດ້ລູກໜຶ່ງລະ ຢູ່ໃຕ້ພຸ້ນແຫຼະ. ຄົນລາວ ຄົນໄທ? ຄົນໄທ. ດີ. ກ້ອຍຢູ່ໃສຊັ້ນນະ? ຢູ່ປາກຊ່ອງກັບຜົວ ລູກສອງເບິດແລ້ວນະ ມີແຕ່ຜູ້ລູກສອງ ມີແຕ່ຂ້ອຍນີ້ແຫຼະລອຍນວນໄປ. ຢ່າຟ້າວເອົາເທື່ອດອກມຶງນະ. ໄປຕາມເຟສຕາມລາຍຕາມ ແອກໍຢູ່ໄທ. ໄປໃສເບິດລູກເຕົ້າ? ໂອ້ຍ ເຂົາບໍ່ໄດ້ຢູ່ນີ້ ເຂົາໄປເຊົ່າຢູ່ພຸ້ນ ຢູ່ເຮືອນພຸ້ນ ແຄມທາງພຸ້ນ. ບັດກັບໃຫ້ອອດີໄປສົ່ງໄດ້ນີ້ ຈັ່ງໄປ ບ່າຍໂມງ. ໃຫ້ອອດີໄປສົ່ງ. ເອີ. ເຂົາກິນວັນເກີດມື້ຄືນນີ້ ເຂົາຊິໄປລຸກງ່າຍ ໆ. ວັນເກີດໃຜ? ວັນເກີດຫຼານ. ອໍ ລູກສາວນຸດນີ້ ວັນເກີດສາວນຸດອີກ. ໂອ້ຍ ບໍ່ໄດ້ມາດົນແລ້ວເນາະທຸກຄົນ. ແຕ່ກີ້ຫັ້ນ ຕາກເຄື່ອງມັນແດດ ຊິເອົາອອກໄປ ແຕ່ຕອນມຶງມາບໍ່ທັນໄດ້ເຮັດຫຼັງຄາ. ບໍ່ທັນເຮັດເນາະ. ເອີ ບໍ່ທັນ. ແລ້ວກໍມີຕົ້ນລຳໄຍເນາະ ຖ້າຈຳບໍ່ຜິດ. ຕົ້ນລຳໄຍຢູ່ແຖວໆນີ້ແຫຼະ. ຕັດອອກແມ່ນບໍ່? ຕັດອອກເບິດ. ມາປີຕັ້ງແຕ່ພຸ້ນໄດ້ກິນເດ້ທຸກຄົນ. ເອົາໃຫ້ແມງເບິ່ງວ່າຫັ້ນ. ແມງວ່າ. ບໍ່ ຂ້ອຍຖ່າຍຄລິບລົງຢູທູບ ຂ້ອຍໄປທາງໂລກໂຊຊຽວ. ໂອ້ຍ ປາກເຮັດຕາກຜ້າຕາກແພຊີ້ແຫຼະ ເຮັດໄປເລື້ອຍ ເຊົາແລ້ວ ໃຫ້ເຂົາໃຫ້ເຊົາ ກໍຊິເຊົາແລ້ວ. ຢູ່ນີ້ກະຊິມີເປັນອ້າຍຂອງພໍ່ເນາະທຸກຄົນ ບ້ານເກີດພໍ່ເນາະ ບ້ານເກີດພໍ່ບ່າວນ້ອມຢູ່ວຽງຈັນນີ້ ໂພສົມບູນເນາະ ບ້ານໂພສົມບູນເນາະ ບ້ານພໍ່ບ່າວນ້ອມ ພໍ່ບ່າວນ້ອມເກີດຢູ່ນີ້ເນາະ. ແລ້ວກະຊິມີອ້າຍ ມີຍາດພີ່ນ້ອງລາວເນາະ ມີອ້າຍ ມີນ້ອງລາວເນາະ ຜູ້ຍິງຜູ້ຊາຍຢູ່ນີ້ເບິດເນາະທຸກຄົນ. ແຕ່ທາງພໍ່ນະໄປເອົາເມຍຢູ່ທາງຝັ່ງໃຕ້ເນາະ ກໍຄືແມ່ບ່າວນ້ອມທຸກຄົນ ຄືແມ່ບ່າວນ້ອມເນາະ. ແຕ່ພໍ່ນະເພິ່ນເສຍໄປແລ້ວເນາະທຸກຄົນ 5 ປີ 6 ປີແລ້ວເນາະ. ເພິ່ນເສຍໄປຕັ້ງແຕ່ໂຄວິດ 2019 ທຸກຄົນ. ຕອນນີ້ກໍ 2025 5 ປີກວ່າແລ້ວ. ກໍມີໜ້າຄ້າຍກັນກັບເພິ່ນ ກໍຄືອ້າຍເພິ່ນເນາະ. ໜ້າ ມາຕົວນ້ອງເບິ່ງ ໂອ້ ເຫັນໜ້າແລ້ວຄິດຮອດພໍ່ເລີຍທຸກຄົນ. ແບບກັບນ້ອງຊາຍອີກຄົນໜຶ່ງ ອີກຄົນໜຶ່ງຂ້ອຍຍັງບໍ່ເຫັນເລີຍ. ເຮັດວຽກຢູ່ວັດ ດຽວນີ້ ຕອນນີ້ຢູ່ວັດ. ຊື່ຈັ່ງໃດ? ຊື່ລາວຕອກ. ລາວຕອກ. ຄືກັນແມ່ນບໍ່? ຂ້ອຍຍັງບໍ່ເຄີຍເຫັນນະ. ຂ້ອຍມາລອບນະ ຂ້ອຍກໍເຫັນບໍ່? ເຫັນຫັ້ນແຫຼະ. ເຫັນບໍ່? ຂ້ອຍບໍ່ຈື່. ເຈົ້າຈື່ ຄືກັນເລີຍ. ເພາະວ່າບໍ່ຄ່ອຍໄດ້ຄຸຍກັບລາວເນາະ. ບໍ່ໄດ້ມາດົນແຫຼະ ເນື່ອງຈາກພໍດີວ່າເນາະ ມີໂອກາດພໍດີເນາະທຸກຄົນ ມາເຮັດງານອອກບູດຢູ່ນີ້ ກໍເລີຍວ່າມາແວ່ຫຼິ້ນນຳທາງນີ້ຊະທຸກຄົນ. ຢາກມາດົນແຫຼະເນາະທຸກຄົນ. ລອບໜ້າກໍ ໂອ້ ຄິດຮອດວ່າຢາກມາຫຼິ້ນຢູ່ທຸກຄົນ ແຕ່ບໍ່ມີໂອກາດ ບໍ່ມີເວລາເນາະທຸກຄົນ ເພາະວ່າເຮົາກໍເຮັດວຽກທາງນັ້ນນະທຸກຄົນ. ເນື່ອງຈາກມາຂາຍຂອງນຳຫົວໜ້າກໍໄດ້ໄປ ໂອ້ ໄດ້ປະສົບການຫຼາຍຢ່າງທຸກຄົນ ໄປມາສະດວກສະບາຍເດ້ເນາະ. ລອບນີ້ມາຮູ້ສຶກວ່າວຽງຈັນພັດທະນາຂຶ້ນຫຼາຍເນາະ ຈາກບໍ່ມີລົດ ແຕ່ກ່ອນບໍ່ມີລົດເດີນທາງຫຍັງມີເບິດທຸກຄົນ ໄດ້ຕຶກກໍມີນະ ເລີ່ມມີຕຶກມີຫຍັງໄດ໋ທຸກຄົນ. ເປັນເທົ່າໃດຊັ້ນເນາະ ບ່ອນບ່າວນ້ອມຂາຍຂອງ ເປັນວຽງຈັນໄລເຊັນເຕີເນາະທຸກຄົນ ແຕ່ເຮັດບໍ່ທັນແລ້ວ. ແມ່ນ ມີແຕ່ພາສາຈີນ ພັດທະນານຳຈີນ. ແມ່ນ ລາວຈີນ. ແມ່ນ ລາວຈີນ. ຈັກໂມງໄດ້ຊິມາຮອດອາຕຸ້ຍ? ຕໍ່ໃຫ້ສູງແດ່ເນາະ. ແມ່ນບໍ່? ຕຸ້ຍກວ່າເກົ່າຕິ? ແມ່ນ ຕຸ້ຍຄືເກົ່າຫັ້ນແຫຼະ. ອໍ ຕຸ້ຍໃຫຍ່ ຕ້ອຍນີ້ສູງເລີຍເນາະ. ໂອ້ ຕ້ອຍນີ້ ໂອ້ ສູງກວ່າເຈົ້າອີກ. ໂອ້ ວ່າອັນນັ້ນເດ້ ລູກເລີຍ ລູກສາວລາວເດ້ສະ? ລູກສາວກໍໄປຢູ່ໄທເດ້. ຢູ່ໄທ ອໍ ກໍນັ້ນກໍສູງຄືກັນອີກ. ຮຽນຈົບພຸ້ນນະ ກໍຮຽນຈົບແລ້ວເນາະ. ຕ້ອຍຍັງຮຽນຢູ່ບໍ່? ບໍ່ ບໍ່ໄດ້ຮຽນ. ອອກ ໂອ້ ອອກແລ້ວ. ໂອ້ຍ ທາງນີ້ເສດຖະກິດດີກວ່າປາກເຊທຸກຄົນ. ແຕ່ກ່ອນແຖວນີ້ກໍ ໂອ້ ເປັນປ່າເດ້ເນາະ ຂ້າງໆ ແມ່ນບໍ່? ປ່າ. ເປັນ ທາງນີ້ກໍເປັນປ່າເດ້ທຸກຄົນ. ຫາກໍຊື້ນຳເຂົາ. ດິນຕອນນີ້ບໍ່? ດິນຕອນນີ້ຊື້ນຳເຂົາ. ຊື້ນຳເຂົາ. ດິນຫັ້ນເຂົາຂາຍໃຫ້ຫຼານຫັ້ນ 500,000 ຫຼານຂອງປ້ານະ. 500,000 ບາດ. ແມ່ນ. ໂອ້ 500,000 ບາດ. ແລ້ວກໍຊື້ຕໍ່. ບັດນີ້ແຫຼະ ບັດນີ້ຈຸລາຢາກໄດ້ ຈຸລາຢາກໄດ້ມາຢູ່ທາງຂ້າງນີ້ ແລ້ວກໍຊື້ຕໍ່ຫຼານຫັ້ນ ລູກເອື້ອຍ. ຊື້ຕໍ່ກັນອີກ. ຊື້ຕໍ່. ຊື້ຕໍ່ແລ້ວບັດນີ້ບໍ່ຮອດໃນປີ ຮອດປີດຽວ ປີປາຍນີ້ແຫຼະ ຫຼານຊື້ນະ ລູກສາວຢາກໄດ້. ໄດ້ຫຼານຈັກຄົນແລ້ວເຈົ້າ? ໃຫຍ່ເບິດແລ້ວບໍ່? ຜູ້ລູກເອື້ອຍອ້າຍຫັ້ນກໍ ຈັກປີລະ? 15 ປີແລ້ວ. 15 ປີແລ້ວບໍ່? 15 ປີແລ້ວໄດ້. 15 ເລີຍຕິ? ໄປເຂົ້າໂຮງຮຽນລະ? ເຂົ້າໂຮງຮຽນບໍ່ນີ້? ເລີກຈັກໂມງ? 11 ໂມງ. ອັນນັ້ນມື້ແລງໄປຮັບເຂົາບາດດຽວ. ອໍ ຊິບໍ່ໄດ້ພໍ້ໜ້າແລ້ວສະ. 15 ປີເລີຍຕິ? 15 ປີແລ້ວ. ໂອ້ ມັນບໍ່ໃຫຍ່ ມັນຄົນຜູ້ເຕ້ຍ. ອໍ ເຕ້ຍຄືພໍ່ລາວ. ບ່າວນ້ອມຮູ້ສຶກວ່າບ່າວນ້ອມນີ້ ໂອ້ ແກ່ເດ້ທຸກຄົນ 20 ປີນີ້. 20 ປີ. ມາລອບນະຍັງ 10 ປີ 11 ປີເນາະ. 10 ກວ່າປີແລ້ວຜ່ານມາ. ອໍ ຕອນນັ້ນມາ ຕອນນັ້ນເນາະ ອັນຈັກເປັນອີ່ຫຍັງລະ ວ່າແມ່ນອີ່ຫຍັງລະ ຈື່ໄດ້ບໍ່? ເປັນຫຍັງ? ເປັນອີ່ຫຍັງ? ປີເຂົ້າປີຫຍັງແລ້ວ ມັນເປັນອີ່ຫຍັງ? ເປັນໄຂ້. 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 ເປັນໄຂ້ເຫາະ? ມາກັບພໍ່ເນາະ ຈື່ແຕ່ວ່າມາກັບພໍ່ຫັ້ນແຫຼະ. ງານຫຍັງວະ ລືມລະ. ໃຜເປັນໄຂ້? ເຈົ້າຫັ້ນລະເປັນໄຂ້. ເປັນໄຂ້ ຈື່ແຕ່ວ່າໄປເຂົ້າໂຮງຫຍັງ ໂຮງໝໍຢູ່ອີ່ຫຍັງເນາະ. ໄປຫາ ໄປໂຮງໝໍ. ໂຮງໝໍ ຕອນນັ້ນມາກໍຄືວ່າວິນຫົວເລີຍເນາະ. ລອມ ວິນຫົວ. ເມົາລົດນະ ເມົາລົດ ເມົາລົດນະ ບໍ່ເຊົາຈັກເທື່ອ. ບໍ່ເຊົາ. ໂອ້ ບ່າວນ້ອມມານີ້ ເຮັດງານນຳຫົວໜ້ານີ້ ທຸກຄົນໄດ້ປະສົບການຫຼາຍຢ່າງເນາະ ໄດ້ມາຫາຍາດແດ່ທຸກຄົນ. ເມືອງໄທກໍໄດ້ໄປທຸກຈັງຫວັດແລ້ວ ຂີ່ຍົນ ຂີ່ຫຍັງກໍຂີ່ເບິດແລ້ວເນາະ ມາເຫັນເບິດ. ຂີ່ຍົນຂີ່ຫຍັງ ພົບປະສົບການຫຼາຍ ຄົບ ມັນໄດ້ເຮັດງານໄປທຸກຈັງຫວັດເດ້ ກໍຕ້ອງ ການເດີນທາງມັນສະດວກສະບາຍ ທາງອາກາດ. ໜ້າກໍດີ ແມ່ນ ນອນນຳກັນນັ້ນແຫຼະ ຫ້ອງນະ ດຽວກັນນະ. ແມ່ນ ກັບຫົວໜ້າກໍເປັນກັນເອງ ນອນຫ້ອງດຽວກັນເລີຍ. ແມ່ນ ຫົວໜ້າກໍ 27 ປີ ສອງຄົນ ຊາຍ ໄປຫຼິ້ນນຳກັນ ກິນຫຍັງກໍກິນນຳກັນໂລດແຫຼະ ເປັນກັນເອງຫົວໜ້າ. ໄປກັບລາວທຸກຈັງຫວັດ ລາວພາໄປ. ກໍເລີຍມາຫຼິ້ນ. ໂທບອກແລ້ວ. ຄືຄ້າງໃບມາຕົວະ. ມີໃຜຢູ່ເຮືອນແດ່ນີ້? ແມ່ນ ຢູ່ແຕ່ອ້າຍອົດ ລາວນອນເມົາ. ອ້າຍອົດ. ຜູ້ຍິງຫັ້ນອອກໄປເບິດແລ້ວ ຜູ້ຍິງນະ. ເຂົາອອກໄປເຊົ່າຢູ່ນອກ ຂາຍເຄື່ອງຂາຍຂອງອີ່ຫຍັງນະ. ອໍ ຂາຍຄຣີມບໍ່? ອັນນັ້ນຜູ້ເຮັດເຮືອນນີ້ມັນກໍຂາຍເສື້ອຜ້າເດ້. ອໍ ຮ້ານເສື້ອຜ້າຢູ່ເມືອງຂີ້ເຫຼັກມີຮ້ານໜຶ່ງ. ຈັກສາຂາ? ສອງສາຂາ. ໂອ້ ຢູ່ບ້ານນີ້ມີຮ້ານໜຶ່ງ ຢູ່ເມືອງຂີ້ເຫຼັກຮ້ານໜຶ່ງ. ເສດຖະກິດດີຢູ່ວຽງເນາະທຸກຄົນ ມີເງິນມີຄຳຍັງຢາກມາຂາຍຂອງຢູ່ວຽງເນາະທຸກຄົນ. ບໍ່ວ່າຊິເປັນຄຣີມບໍ່ເນາະ ເປັນເສື້ອຜ້າບໍ່ເນາະ ມັນຂາຍໄດ້ເນາະທຸກຄົນ. ຖ້າຂາຍອອນລາຍນີ້ ຄົນຂາຍອອນລາຍຕາມບ່າວນ້ອມເຫັນມາໃນຕິກຕັອກ ໂຊຊຽວທຸກຄົນເອີຍເນາະ ເຂົາຊື້ລົດຊື້ບ້ານນະທຸກຄົນ ລົດຂີ່ລາຄາເປັນລ້ານບາດເນາະ ແລນຄຣູເຊີບໍ່ເນາະທຸກຄົນ ປະມານນີ້. ຄົນເຂົາພວກຂາຍຄຣີມນະ ເຂົາໄດ້ ໂອ້ ລົດຫຼູໆຂີ່ເນາະທຸກຄົນ. ຢູ່ລາວມີແຕ່ລົດປ້າຍເຫຼືອງເລີຍທຸກຄົນ ເຂົາຊື້ສົດຢ່າງດຽວເນາະ ຖ້າຜ່ອນມັນກໍຊິແພງທຸກຄົນ. ເຂົາແບບເກັບເອົາຊື້ສົດຢ່າງດຽວເນາະ. ຕາມບ່າວນ້ອມເຫັນມານີ້ ທາງວຽງປ້າຍຂາວເວີ ປ້າຍຂາວນີ້ຫາຍາກທຸກຄົນ ມີແຕ່ປ້າຍເຫຼືອງເນາະ ປ້າຍເຫຼືອງ ປ້າຍຈ່າຍສົດເລີຍເນາະທຸກຄົນ. ແຕ່ລາຄາແຕກຕ່າງກັນກັບຢູ່ຝັ່ງໄທເດ້ທຸກຄົນ. ຝັ່ງໄທນີ້ຈະເປັນຖືກກວ່າເນາະ ຝັ່ງລາວເຮົາພາສີເດ້ທຸກຄົນ ເຮົາຕ້ອງພາສີເດ້ ມັນນຳເຂົ້າແພງ. ດຽວຊິອັບເດດໃຫ້ທຸກຄົນເບິ່ງອີກເທື່ອໜຶ່ງເດີທຸກຄົນ. ນີ້ກໍເປັນຄລິບໜຶ່ງເນາະ EP 1 ກ່ອນເນາະ ແລ້ວກໍຊິເປັນ EP 2 ເດີທຸກຄົນ ເພາະວ່າຄລິບມັນຍາວແລ້ວເນາະທຸກຄົນ. ສະບາຍດີເດີ ຕໍ່ກັນຄລິບອີກເນາະ ຖ້າຍາດມາຮ່ວມກັນເນາະ ຮ່ວມກັນ ດຽວບ່າວນ້ອມຊິຖ່າຍໃຫ້ເບິ່ງອີກເທື່ອໜຶ່ງທຸກຄົນ. ສະບາຍດີເດີ.